ເຈົ້າ, ຂໍຮຽນທ່ານທູດ, ຖືວ່າການຢ້ຽມຢາມທາງລັດຖະກິດຢູ່ ສປປ ລາວ ຂອງທ່ານເລຂາທິການໃຫຍ່ໂຕລຳໃນຄັ້ງນີ້ ໄດ້ດຳເນີນຢູ່ໃນສະພາບການທີ່ວ່າທັງສອງປະເທດຂອງພວກເຮົາກຳລັງຈັດຕັ້ງ ແລະ ກະສະເຫຼີມສະຫຼອງຫຼາຍເຫດການທີ່ມີຄວາມໝາຍຄວາມສຳຄັນ. ທ່ານທູດຕີລາຄາແນວໃດກ່ຽວກັບຄວາມໝາຍຂອງການຢ້ຽມຢາມຂອງທ່ານເລຂາທິການໃຫຍ່ໂຕລຳໃນຄັ້ງນີ້ ສຳລັບການພົວພັນສອງຝ່າຍ? ອີງຕາມການເຊື້ອເຊີນຂອງສະຫາຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ກໍໄດ້ເຊື້ອເຊີນສະຫາຍເລຂາທິການໃຫຍ່ພັກຄອມມິວນິດຫວຽດນາມ ສະຫາຍໂຕເລິມ ພ້ອມດ້ວຍພັນລະຍາ ເດີນທາງໄປຢ້ຽມຢາມທາງລັດຖະກິດ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຂອງພວກເຮົາຄົບຮອບ 50 ປີ. ອັນນີ້ຂ້າພະເຈົ້າຖືວ່າຕີລາຄາວ່າ ການເດີນທາງໄປຢ້ຽມຢາມ ສປປ ລາວ ຂອງພວກເຮົາ ຂອງສະຫາຍເລຂາທິການໃຫຍ່ ພ້ອມດ້ວຍພັນລະຍາໃນຄັ້ງນີ້ ແມ່ນການສະແດງໃຫ້ເຫັນເຖິງຄວາມເປັນເພື່ອນມິດອັນໃກ້ຊິດຕິດແໜ້ນທີ່ສຸດ, ໂດຍສະເພາະແມ່ນເພື່ອເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ ແລະ ຫວຽດນາມ ໃຫ້ເພີ່ມພູນຄູນສ້າງຂຶ້ນໄປຢ່າງບໍ່ຢຸດຢັ້ງເນາະ. ດັ່ງນັ້ນກໍພໍດີແມ່ນໄປໃນຊ່ວງໄລຍະທີ່ທັງສອງປະເທດກຳລັງມີການຂຸ້ນຂ້ຽວກະກຽມຫຼາຍໆອັນທີ່ມີ, ຖືວ່າປີ 2025 ນີ້ແມ່ນປີທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບສອງປະເທດຂອງພວກເຮົາ. ຢູ່ໃນນັ້ນເນາະ, ຢູ່ ສປປ ລາວ ຂອງພວກເຮົາກໍແມ່ນໃນໂອກາດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວນີ້ ທີ່ຜ່ານມານັ້ນ. ອັນທີສອງມາກໍແມ່ນວັນຊາດທີ 2 ທັນວາ ກໍຄົບຮອບ 50 ປີ ຄືເວົ້າມາເມື່ອກີ້ນີ້ ແລະ ອີກແມ່ນກໍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສຳລັບສະຫາຍຫວຽດນາມ ກໍຍິ່ງມີຄວາມໝາຍຄວາມສຳຄັນອີກຄືກັນເນາະ, ກໍແມ່ນຄົບຮອບ 95 ປີຂອງການສ້າງຕັ້ງພັກຄອມມິວນິດຫວຽດນາມ ແລ້ວກໍ 50 ປີແຫ່ງການປົດປ່ອຍພາກໃຕ້ຫວຽດນາມ ແລ້ວກໍທ້ອນໂຮມປະເທດຊາດ ແລ້ວກໍ 80 ປີແຫ່ງການຂອງວັນຊາດ ສສ ຫວຽດນາມ ແລ້ວກໍ 135 ປີວັນເກີດຂອງປະທານໂຮຈິມິງຜູ້ຍິ່ງໃຫຍ່. ອັນນັ້ນແມ່ນ ມັນຢູ່ໃນບັນຍາກາດທີ່ຟົດຟື້ນທີ່ສຸດ ແລະ ອັນນີ້ໄດ້ສ່ອງແສງໃຫ້ເຫັນວ່າ ການພົວພັນສອງຝ່າຍນີ້ແມ່ນຢູ່ໃນຄວາມເປັນມິດແບບ ຈະເວົ້າຈັ່ງໃດເນາະ ແບບວ່າຫຍຸ້ງຍາກກໍມີໜ້າຊ່ວຍເຫຼືອຊຶ່ງກັນແລະກັນ, ໃນຍາມສັນຕິພາບກໍມີການສະໜັບສະໜູນຊ່ວຍເຫຼືອຊຶ່ງກັນແລະກັນ ໃນທຸກຮູບແບບ ໃນທຸກດ້ານເນາະ. ເຖິງວ່າພວກເຮົາກໍສາມາດໄດ້ເວົ້າວ່າ ການພົວພັນອັນນີ້ແມ່ນຍິ່ງໃຫຍ່ ທີ່ບໍ່ມີໃຜຄື ແລະ ກໍບໍ່ຄືໃຜ, ມີໜຶ່ງດຽວຢູ່ໃນໂລກເນາະ ຄືການນຳພວກເຮົາໄດ້ເວົ້າຜ່ານມານັ້ນແຫຼະ. ອັນນີ້ຂ້າພະເຈົ້າມີຄວາມພາກພູມໃຈ ແລະ ກໍດີໃຈທີ່ສຸດ ແລະ ມັນກໍຍິ່ງເປັນການໃຫ້ກຳລັງໃຈປະເທດລາວຂອງພວກເຮົາ ເນື່ອງໃນພວກເຮົາມີການສະເຫຼີມສະຫຼອງຊົມເຊີຍຜົນສຳເລັດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະ 50 ປີທີ່ຜ່ານມາເນາະ ທີ່ໄດ້ຮັບຄວາມເອົາໃຈໃສ່ ຮັບຄວາມເອົາໃຈໃສ່ສະໜັບສະໜູນຊ່ວຍເຫຼືອຢ່າງມີໝາກມີຜົນຂອງ ສສ ຫວຽດນາມໃຫ້ແກ່ພວກເຮົາ.